ໂອເຄ ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນເດີ. ກ່ອນອື່ນໝົດກໍຂໍຂອບໃຈລູກຄ້າທຸກໆຄົນເນາະ ທີ່ເຂົ້າມາຮັບຊົມ ແລະ ຕິດຕາມຂ້າພະເຈົ້າມາຕະຫຼອດເນາະ. ມື້ນີ້ກໍພໍມີເວລາເນາະ ຈະມາຣີວິວ K2 ເນາະ. ອັນນີ້ເປັນຂອງລູກຄ້າທາງຊຽງຂວາງເດີ. ຂອບໃຈລູກຄ້າທາງຊຽງຂວາງຫຼາຍໆເນາະ. ອັນນີ້ກໍລູກຄ້າເຂົາກໍໂອນເງິນມາແລ້ວເນາະ ໂອນເງິນມາແລ້ວເນາະ. ກຳລັງຊິກຽມເຄື່ອງຝາກໃຫ້ເດີ. ຂອບໃຈລູກຄ້າທີ່ອຸດໜູນໃຫ້ເຮົາເນາະ ແລ້ວກໍເຊື່ອໝັ້ນໃຫ້ເຮົາເດ້ເນາະ. ລຸ້ນນີ້ຈະເປັນ K2 ຂອງໄຊງ່ອນເດີ ຂອງໄຊງ່ອນ 100% ເດີ. ຄັນວ່າລູກຄ້າຜູ້ໃດທ່ານໃດເນາະ ທີ່ສົນໃຈ K2 ກໍສາມາດຕິດຕໍ່ເຂົ້າມາຫາໄດ້ເນາະ. ຮ້ານເຮົາກໍຍັງມີພ້ອມສົ່ງເດີ. ແລ້ວກໍອີກອັນໜຶ່ງເນາະ ໂຕນີ້ເຮົາຈະເຊົ່າໃສ່ເປັນເຫວົາປັບນອກເນາະ ເພາະວ່າລູກຄ້າວ່າຢາກໄດ້ເຫວົາປັບນອກວ່າຊັ້ນ. ແລ້ວກໍໃສ່ເຫວົາປັບນອກ ໃສ່ກ້ອງ ເປັນກ້ອງດິສຄັຟເວີຣີເນາະ ຖາງອາລູຂະໜາດແມ່ນ 0.5 ເດີ 0.45 ເດີ ໂຕນີ້ ຂໍໂທດຫຼາຍໆ. ເກັບສຽງຈະເປັນໂຕອອກລ່າສຸດນີ້ເນາະ ໂຕນ້ຳໜັກເບົາເນາະ ໂຕນີ້ສີຟ້າ. ຄັນວ່າລູກຄ້າທ່ານໃດຜູ້ໃດເນາະ ທີ່ສົນໃຈ K2 ທີ່ຍັງຕາມຫາ K2 ກໍສາມາດຕິດຕໍ່ເຂົ້າມາຫາເນາະ. ຮ້ານເຮົາກໍຍັງມີພ້ອມສົ່ງເດີ ເຄື່ອງນະ ສົ່ງເຄື່ອງຕ່າງແຂວງຊຸມື້ເນາະ. ແລ້ວກໍຈະອະທິບາຍເຖິງກ້ອງລຸ້ນນີ້ໜ້ອຍໜຶ່ງເນາະ. ກ້ອງໂຕນີ້ຈະເປັນເສັ້ນເລັງ ມັນຈະເປັນອັນນ່າ ໄມບວກເດີ ມັນຈະເປັນໄມບວກ ແລ້ວກໍມັນມີໄຟໃນເລັນເດີ ໂຕນີ້ນະ ປັບນອກເດີ. ແລ້ວກໍຈະອະທິບາຍໂຕເກດວັດໂຕນີ້ໜ້ອຍໜຶ່ງ ເພາະວ່າມີລູກຄ້າຫຼາຍໆທ່ານນະ ທີ່ຖາມເຂົ້າມາວ່າບໍ່ເຂົ້າໃຈສອງເກດໂຕນີ້ເທື່ອ. ສ່ວນໂຕນີ້ກໍຈະເປັນອັນນ່າ ໂຕທີ່ມັນຕັ້ງລົມເນາະ. ຄັນວ່າເຮົາຢາກໃຫ້ມັນແຮງ ເຮົາກໍປັບຂຶ້ນຕາມຕົວເລກເນາະ. ຄັນວ່າເຮົາຢາກໃຫ້ຍິງທຳມະດາ ເຮົາກໍປັບລົງຊີ້ເນາະ ງ່າຍໆເນາະ. ປັບນອກ ເຮົາຈະປັບທາງນີ້ເນາະ ປັບນອກມັນຈະປັບທາງນີ້ເນາະ ງ່າຍໆ. ມັນບໍ່ຄືປັບໃນເນາະ ປັບໃນມັນ ເຮົາຈະຕ້ອງປ່ອຍລົມອອກ ແລ້ວກໍເອົາຖັງນີ້ອອກ ເຮົາຄ່ອຍປັບເນາະ. ປັບນອກມັນປັບທາງນີ້ງ່າຍໆເນາະ. ໂອເຄ ແລ້ວກໍອະທິບາຍໂຕຟາກນັ້ນກ່ອນເນາະ. ໂຕຟາກນີ້ກໍຈະເປັນໂຕເກດວັດລົມໃນຖັງເນາະ ຖັງມັນມີລົມເທົ່າໃດກໍເບິ່ງຕາມຕົວເລກນີ້ເລີຍ. ໂອເຄ ຄັນວ່າລູກຄ້າທ່ານໃດເນາະ ທີ່ສົນໃຈ K2 ຕາມຫາ K2 ກໍສາມາດຕິດຕໍ່ເຂົ້າມາຫາເດີ.